ເປັນແນວໃດ ອັນຄວາມຮູ້ສຶກ ຫຼັງຈາກມີຜູ້ໃຫຍ່ໃຈບຸນມາເຮັດຫ້ອງນ້ຳໃຫ້? ຈະມີເງິນ 2 ລ້ານກີບມາມອບໃຫ້ເດີ ນີ້ເດີ. ໂດຍ. ອັນນີ້ໃສ່ກ່ອງແດ່ ໜຶ່ງ ສອງ ແກັບໆ. ຂອບຄຸນຜູ້ໃຫຍ່ໃຈບຸນເດີ ທີ່ຝາກເງິນມາໃຫ້. ຂໍໃຫ້ຜູ້ໃຫຍ່ໃຈບຸນມີສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າຂອງມື້ທີສອງ ທ່ານຜູ້ຊົມເນາະ ທີ່ບ່າວຕຸກຍັງຢູ່ທີ່ບ້ານໃໝ່ ເມືອງບົວລະພາ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງກໍມື້ນີ້ກໍມາຕາມຕິດວິຖີຊີວິດຂອງນ້ອງສາວອາລິດອີກຄືເກົ່າ ອີກເຊັ່ນເກົ່າເຊັ່ນເຄີຍ ແລ້ວກໍຈະມີຂອງຂວັນລາງວັນມາມອບໃຫ້ເພິ່ນເລັກໆນ້ອຍໆ ຕາມຄຳຂໍຂອງ FC ທີ່ເພິ່ນຝາກມາ ຫຼືວ່າຂໍມາວ່າໃຫ້ບ່າວຕຸກນີ້ມາຫານ້ອງອາລິດ. ຕອນນີ້ເດີນທາງມາຮອດເຮືອນນ້ອງອາລິດເພິ່ນແລ້ວພີ່ນ້ອງ. ນີ້ ຈື່ແລ້ວ ຄັນມາຮອດນີ້ ຕົ້ນມະພ້າວຕົ້ນນີ້ ເຮົາຈື່ດີເລີຍ ລົດຈັກເຮົາຈອດນີ້. ຕອນນີ້ກຳລັງຊິຂຶ້ນໄປຫານ້ອງສາວເພິ່ນ ບໍ່ຮູ້ວ່ານ້ອງສາວເພິ່ນເຮັດອີ່ສັງຢູ່. ບ່າວຕຸກເອົາເສື້ອກັບໝວກກັນນັອກຂຶ້ນມາໄວ້ກ່ອນແລ້ວເນາະ ແລ້ວກໍຊື້ຂະໜົມມາໃຫ້ນາງມິກ ກັບເຂົ້າປຸ້ນມາໃຫ້ອາລິດຕຳ. ສະບາຍດີພໍ່. ໂອ້ ສະບາຍດີບັນຊວນ. ໂອ້ ນີ້ພີ່ນ້ອງ ອັນນີ້ຄືພໍ່ນ້ອງອາລິດເນາະ. ເຮັດອີ່ສັງແຕ່ເຊົ້ານີ້? ສັກຖິ້ມລາວ ສີຂາວລາວ. ໂອ້ ເຂົາຈະເອົາສະບາຍ. ເອົາຂວດຂີ້ເຫຼົ້າໄວ້ ໄວ້ ຖິ້ມເນາະ. ເອົາຖິ້ມ ຖິ້ມ ເຂົາຊື້ໃຫ້ ເຂົາເອົາ. ໂອ້ ເຂົາຈັກແລ້ວ ໃຫ້ໃຜໃຫ້ໃຜ ໃຫ້ໃຜໃຫ້ມັນເນາະ. ເອີ ເຂົາຊື້ ຂອງໃຜຂອງມັນ. ເອົາ ເອີຍ ໂອ້ ນ້ອງໃພ້ອາລິດເນາະນີ້ເນາະ. ອາລິດເດ້ ໄປໃສແລ້ວອາລິດ? ອາລິດເອີຍ ຍັງ ອັນ ແຕ່ງໂຕບໍ່? ແຕ່ງໂຕງາມບໍ່? ໂອ້ ພີ່ນ້ອງ ໂອ້ ສວນເພິ່ນບໍ່ໄດ້ເຮັດທາງພີ້ແລ້ວນະປີນີ້ເນາະ ປ່ຽນທິດທາງ ບໍ່ເຮັດແລ້ວເຊັ່ນ ເພິ່ນກໍຫາກໍແລ້ວວຽກແລ້ວງານພີ່ນ້ອງເອີຍ ກໍຍັງບໍ່ທັນເຂົ້າທີ່ເຂົ້າທາງ ຮັບສອງສາມມື້ພຸ້ນແຫຼະ. ຍັງບໍ່ທັນມັນ ຍັງທັນ ຮະ? ໂຕນີ້ຍັງບໍ່ແລ້ວວຽກ. ເອີ ຍັງຢູ່ເຮືອນພໍ່ນີ້. ໂອ້ ໂຕນີ້ບໍ່ແມ່ນເຫຼືອເນາະ. ບໍ່ໄດ້ ຈົ່ງໄວ້ ຈົ່ງໄວ້ ເຂົ້ານີ້ແມ່ນໝົດ ເຂົ້າຊູເດ້ ບໍ່ໃຊ່ທາງ. ນີ້ກໍຍັງບໍ່ທັນສົ່ງເລີຍ. ເອີ ປະເນາະນະບໍ່? ເນາະ ເຂົາບໍ່ທັນສົ່ງ ປະເນາະປະຫາດນີ້ຍັງບໍ່ທັນສົ່ງຢູ່. ສະແດງວ່າເອົາຜີຂຶ້ນເຮືອນກ່ອນຈັ່ງແລ້ວ. ເອີ ແລ້ວ ຍັງຊິເຮັດອີກຍົກໜຶ່ງບໍ່ນີ້? ຍົກໜຶ່ງຂຶ້ນ ໃຫ້ມັນຂຶ້ນເຮືອນນີ້ນະ ເຮັດແລ້ວແຫຼະ ລະປຶບແຕ່ຂຶ້ນນັ້ນ. ເອີ ເຮັດຂີ້ດິນແລ້ວແລ້ວ. ເອີ ຍັງແຕ່ເອົາຂຶ້ນເຮືອນບັດນີ້ເນາະ. ຂຶ້ນເຮືອນນະ ບ່ອນມັນຢູ່ເສົານີ້ແຫຼະ ເວລາເຮົາຕີດອງເຮັດດອງກໍຕ້ອງມີໄກ່ກະທ່ອງກ່ອນ ເຮົາໜຶ້ງເຂົ້າ ຂໍນັບຂໍໄຫວ້. ເຮົາກໍນັບບໍ່ຖື ມັນເຈັບເປັນ ເຈັບເປັນໄຂ້. ເຮົາຖືແຕ່ບູຮານ. ຄຳຖືແຕ່ບູຮານນະການເນາະ. ເອີ ແລ້ວຕ້ອງໄດ້ເຊີນຂຶ້ນເຮືອນ ຂຶ້ນເຮືອນ. ແຕ່ກ່ອນຜ່ານມານີ້ບໍ່ມີແມ່ນບໍ່? ບໍ່ມີ ພໍ່ແມ່ເຮົາຍັງ ເຂົາຖືເຮົາເປັນລູກເຂົາ. ຟັງເຂົາເວົ້າ ເຂົາກໍທ່ອງຊ່າງເຮັດເບິ່ງ ທີ່ເຂົາຕາຍກໍຊ່າງ ເຈົ້າບໍ່ຮູ້ຈັກຮີດຄອງ ລູກກໍຢູ່ກັບເຮົານີ້. ເອີ ເຂົາບໍ່ໄດ້ສັ່ງເນາະ. ເອີ ເຂົາບໍ່ໄດ້ສັ່ງ ເຂົາບໍ່ໄດ້ບອກ. ເອີ ແລ້ວບັດນີ້ລະມັນທວງແມ່ນບໍ່? ເອີ ທວງ ທວງຄືນແລ້ວແມ່ນເຈົ້າໄດ້ເຮັດຄືນດຽວນີ້. ໄດ້ເຮັດແລ້ວ ເຮົາເປັນໄຂ້ ເອົາໝໍ້ຢາວແລ້ວໄປ ພໍຢູ່ຊິກິນ ມາເຮັດລອງເບິ່ງ. ເຮົາກໍຕາເຮົາບໍ່ເຫັນ. ເອີ ເອີ ເຮົາເຮັດ ເຮົາບະ ເຮົາຊ່າງຢູ່ດິນ ມັນບະ ບໍ່ແມ່ນດີ ເຮົາເຊື່ອແລ້ວບັດນີ້. ເອີ ມັນເປັນແບບນັ້ນ. ເຮົາລອງບະເບິ່ງແລ້ວມັນເຊົາບັດນີ້ເນາະ. ເອີ ມັນເຊົາ ມັນເຊົາແລ້ວກໍເລີຍມາເຮັດຮີດຄອງໂຕນີ້. ເອີ ພະເປັນນີ້ເຮົາ. ຍັງອີກປະມານອີກສອງມື້ເນາະ. ເອີ ສອງມື້ແລ້ວຂຶ້ນນະ ແລ້ວຂຶ້ນເນາະ. ແລ້ວມີ ແລະມີອ້າຍນ້ອງມາອີກຄືເກົ່າບໍ່? ອ້າຍນ້ອງຜູກແຂນເຮົາອີ່ພໍ່ນີ້ ເຮົາຖືເດ້ ໂອ້ ຢ້ານມັນເຈັບເປັນໄຂ້ ໃຜກະທ້ອງບັດນີ້. ແລ້ວແຕ່ງດອງລູກມັນໄປເອົາຜົວກໍບອກເຮົານີ້. ເຮົາເວົ້າເລື່ອງຮີດເລື່ອງຄອງແລ້ວ ຍັງບໍ່ເວົ້າຮີດຄອງເລີຍ ບັດມັນຖືກໃຜ. ສະແດງວ່າສຸດກັບເຈົ້າບັດນີ້ເນາະ. ສຸດກັບເຮົາ. ສຸດກັບພໍ່ເພິ່ນບັດນີ້ເນາະ ພີ່ນ້ອງເນາະ ເພາະວ່າພໍ່ເພິ່ນໄດ້ເຮັດ ຄັນຊິວ່າແລ້ວກໍເປັນຕາມຮີດຄອງປະເພນີ ກໍຄືງານບຸນລະປຶບ. ລະປຶບຫາພໍ່ຂອງເພິ່ນນີ້. ໂດຍ. ຫຼັງຈາກນັ້ນແລ້ວກໍໄດ້ກິນໝູ ໄດ້ລົມໝູກໍໂຕໜຶ່ງ 4 ລ້ານກີບ ກໍຕົກຢູ່ 100 ປາຍກວ່າໂລ. ໂອ້. ເນາະ 100 ປາຍກວ່າກິໂລເນາະ ກິໂລກຣາມພຸ້ນແຫຼະ. ແລ້ວກໍໄດ້ມີຍາດຕິພີ່ນ້ອງເຮັດແບບບຸນໃຫຍ່ເລີຍນະ. ບຸນໃຫຍ່. ແລ້ວກໍໄດ້ ເຂົາເອົາເຫຼົ້າເນາະ ເຂີຍກັບບັນດາເຂີຍກໍເອົາໝູຫຍັງຕ່າງໆມາຊ່ວຍ ເສຍດາຍບໍ່ໄດ້ມາມື້ນັ້ນເນາະ. ແລ້ວກໍຈົນຫາກໍແລ້ວມື້ວານນີ້ ບ່າວຕຸກກໍມາວານນີ້ໂລດ. ໂອ້ ມາວານນີ້ແຕ່ກໍເຈີຕອນແລ້ວແຫຼະ ຄັນວ່າມາຕອນເຈີຍັງອັນ ກໍຍັງກະທ່ອງຍັງເຮັດຢູ່ແຮງຄັກເນາະ. ໂອ້ ແຮງຄັກກະທ່ອງ. ເຈີຈັງຫວະນັ້ນແຮງຄັກເລີຍພີ່ນ້ອງເນາະ. ເອົ້າ ກໍບໍ່ເປັນຫຍັງ ຖືວ່າໄດ້ຮູ້ ໂດຍ ຂ່າວໆ. ໂດຍ ໂຕນີ້ກໍຖືວ່າໂອເຄແລ້ວ. ແລ້ວມານີ້ໜ້ອຍໜຶ່ງ ພໍ່ຢາກລົມນຳພໍ່ໜ້ອຍໜຶ່ງ. ພໍ່ນັ່ງນີ້ກໍໄດ້. ເປັນຫຍັງ. ນັ່ງນີ້. ແລ້ວມື້ວານນີ້ ແມ່ບໍ່ຢູ່ເນາະ ແມ່ໄປໃສ? ແມ່ໄປຫາມັນຕົ້ນຕາມຮົກນັ້ນນະ ໄປໃຊ້ໜີ້ເຂົາ. ຕາມຮົກຕາມຫຍັງນັ້ນເນາະ. ໃຊ້ໜີ້. ບໍ່ເປັນຫຍັງ. ຊື່ນີ້ຊື່ນັ້ນນັ້ນ ແລ້ວແນວນີ້ ອັນ ໂດຍ ລູກຢາກມາລົມນຳຕັ້ງແຕ່ອັນ ຂ້ອຍມາສຸດກ່ອນ. ໂດຍ ຂ້ອຍມາສຸດກ່ອນ ແລ້ວຂ້ອຍຖ່າຍຄລິບ ຖ່າຍຄລິບໃຫ້ເຈົ້າເນາະ. ໂດຍ ແລ້ວຖ່າຍຄລິບອາລິດໄດ້ຫຼາຍ ສາມສີ່ຄລິບນັ້ນແຫຼະ. ບັດນີ້ທີນີ້ແລ້ວຂ້ອຍລະໄປໄທ ໄປໄທ ພັດພໍດີຖືກບັງເອີນວ່າ ອັນ ໂທລະສັບຂ້ອຍຄວາມຈຳເຕັມ ຂ້ອຍລະໄປຫຼົງລົບຄລິບນັ້ນລະ ບໍ່ໄດ້ລົງເລີຍຄລິບນັ້ນ ໂດຍ ຜ່ານມານະ. ແລ້ວບັດນີ້ຂ້ອຍຕ້ອງໄດ້ມານຳເກັບຄືນ. ກໍຄືດັ່ງທີ່ເຮົາເວົ້າກັນໃນເບື້ອງຕົ້ນຫັ້ນແຫຼະ. ໂດຍ ກ່ຽວກັບຜູ້ໃຫຍ່ໃຈບຸນຢູ່ທາງ ໂດຍ ອາເມລິກາເພິ່ນນັ້ນ ກໍຄືອ້າຍຮັກອ້າຍແພງບ່ອນເພິ່ນເຄີຍຊ່ວຍເຫຼືອເຮົານັ້ນແຫຼະ. ໂດຍ ຜ່ານມານັ້ນແຫຼະ. ຕາມເຈົ້າ ເຮົາໃຫ້ພໍ່ ໃຫ້ພໍ່ເວົ້ານີ້ກໍເຮັດແນວໃດ ເຈົ້າໃຫ້ໄດ້ລະໄດ້ ພໍ່ບໍ່ເປັນເວົ້າ. ນັ້ນແຫຼະ ກໍມີແຕ່ມາຫາມື້ນີ້ກໍຄືຢາກມາມອບ ໂດຍ ມອບຫ້ອງນ້ຳຫ້ອງໃນນັ້ນ ໂດຍ ທີ່ເພິ່ນໄດ້ເຮັດໃຫ້ເຮົາຫັ້ນນະ. ແຕ່ວ່າຂ້ອຍຍັງບໍ່ໄດ້ມາອັບເດດ ເພາະວ່າ ໂດຍ ຂ້ອຍຄາໄປໄທ. ໂດຍ ແລະຢ້ານເຂົາເຈົ້າຢາກນຳໃຊ້ ແລ້ວຂ້ອຍເລີຍໃຫ້ອັນຈ້າງຊ່າງນັ້ນ ໂດຍ ເຮັດໄປກ່ອນໃຫ້ມັນແລ້ວສຳເລັດແມ່ນບໍ່? ສຳເລັດ. ຫຼັງຈາກສຳເລັດໄປແລ້ວ ແລະໂຕບ່ອນຂ້າງໆນັ້ນແມ່ນຂ້ອຍບໍ່ໄດ້ອັນ ເຈົ້າຕໍ່ເອງແມ່ນບໍ່ໂຕນັ້ນນະ? ຕໍ່ເອງ. ຂຸດກໍເຮົາຂຸດເອງ ຕໍ່ມັນທາຊື່ໆນະ ເຮົາໝົດຈັບນະ ມັນເຕາະຊື່ໆ ເລື່ອຍກ່ອນ. ແລະຄວາມໝາຍກໍຄືຂ້ອຍຢາກມາເວົ້າວ່າ ອັນບ່ອນຂ້ອຍໃຫ້ເຮັດຫ້ອງນ້ຳລະມີແຕ່ບ່ອນຫ້ອງນ້ຳນັ້ນເນາະ. ໂດຍ ແຕ່ໂຕອອກ ບ່ອນຕໍ່ອອກ ບ່ອນນັ້ນເຈົ້າຢາກເຮັດອາບນັ້ນ ເຈົ້າຕໍ່ເອງແມ່ນບໍ່ນະ? ຕໍ່ເອງ. ເອົາ ກໍໂຕນັ້ນບໍ່ກ່ຽວ ເພາະວ່າໂຕຫຼັກໆກໍຄືໂຕຢູ່ໃນທາງໃນນັ້ນ ບ່ອນຫ້ອງນ້ຳນັ້ນ ບ່ອນຖ່າຍ ບ່ອນຫຍັງຕ່າງໆນັ້ນເນາະ. ຫຼັງຈາກເຮັດແລ້ວກໍຖືວ່າ ຖ້າເຈົ້າກໍມີງານເລີຍເນາະ ກໍໄດ້ນຳໃຊ້ໂຕນີ້ເລີຍແມ່ນບໍ່? ນຳໃຊ້. ກໍສະດວກສະບາຍແມ່ນບໍ່? ແມ່ນໂລດ. ເປັນແນວໃດ ອັນຄວາມຮູ້ສຶກ ຫຼັງຈາກມີຜູ້ໃຫຍ່ໃຈບຸນມາເຮັດຫ້ອງນ້ຳໃຫ້ ພໍ່ຢາກຖາມຄວາມຮູ້ສຶກຂອງພໍ່ ແຕ່ກ່ອນ ຄວາມແຕກຕ່າງແຕ່ກ່ອນກັບດຽວນີ້ ຕອນບໍ່ມີຫ້ອງນ້ຳກັບມີຫ້ອງນ້ຳນີ້ເປັນແນວໃດຄວາມຮູ້ສຶກ? ຕົວມີຫ້ອງນ້ຳມັນສົມບູນພໍ່. ສົມບູນເນາະ. ມີແຕ່ຫ້ອງນ້ຳມັນສົມບູນ ພໍ່ໄດ້ດີໃຈ ບໍ່ເປັນຫຍັງດອກ. ໂດຍ. ເລື່ອງເງິນເລື່ອງຄຳເຮົາບໍ່ຕິ ໄດ້ເຮືອນນີ້ກໍໄດ້ ສາທຸ ໃຫ້ລູກຫຼານຂຶ້ນດູທາງນັ້ນກໍສາທຸ ພໍ່ບໍ່ເປັນເວົ້າ. ໂດຍ. ກໍຢາກໃຫ້ເຈົ້ານັ້ນບອກຜູ້ໃຫຍ່ໃຈບຸນແດ່ ຢາກມີຫຍັງຢາກບອກຜູ້ໃຫຍ່ໃຈບຸນຜູ້ເພິ່ນຊ່ວຍນະ ຜູ້ເພິ່ນຊ່ວຍນະ ມີຫຍັງກໍບອກເນາະ ກໍເວົ້ານຳເພິ່ນ ບອກເພິ່ນທີ່ຊ່ວຍເຫຼືອເຮົາ ກໍຂອບອົກຂອບໃຈເພິ່ນ ອັນໃດກໍເວົ້າໄປ ເອົາເວົ້າເບິ່ງ ບອກເພິ່ນ. ເວົ້າກໍສາທຸເອີຍລູກ ເຮົາຢາກໄດ້ຫ້ອງນ້ຳ ພໍ່ແມ່ຊ່ວຍ ອ້າຍຊ່ວຍກໍສຸຂໍນົບ ຊ່ວຍໄປຊ່າງກໍເອົາໝົດ ບໍ່ເປັນຫຍັງ ອີ່ພໍ່ນີ້ຕາມໃຈລູກຫຼານໃຫ້ ອີ່ພໍ່ນີ້ມັນບໍ່ເປັນເວົ້າ ໃຫ້ຊ່ຳນັ້ນກໍສາທຸຂໍນົບຂໍລາງນຳລຸງຕາ. ເປັນຫຍັງລູກຫຼານຂຶ້ນດູ ໃຫ້ເຮົາພໍ່ເວົ້າ ເຊື່ອພໍ່ຢູ່ຈະໄດ້ເອີຍ ມາເຮົາເວົ້າບໍ່ໄດ້. ຄົນເຮົາເວົ້າບໍ່ໄດ້ ຈະເວົ້າຈະໄດ້ໂລດຢູ່. ໂອ້ ພໍແຮງເງິນກັບຄຳນີ້ຫາຢູ່ໃສໄດ້. ເຮົາເບິ່ງຕໍ່ໜ້າເອົາ ຄິດລຸເຮັດແນວໃດ ໂອ້ ໃຫ້ພໍ່ຊ່ຳນີ້ໄດ້ບໍ່ ພໍ່ກໍດີໃຈ ບໍ່ເປັນຫຍັງລູກເອີຍ. ໂດຍ ເທົ່ານັ້ນ ເທົ່ານັ້ນເນາະ. ເລື່ອງເງິນຄຳຢູ່ໃດ ຄົນເຮົາໃຜບໍ່ຢາກໄດ້ເງິນ ມາພໍ່ບໍ່ເວົ້າ. ໂດຍ ໂດຍ ຊ່ຳນັ້ນ. ໝົດເນາະ. ໝົດ. ເອົາ ຖືວ່າເພິ່ນກະຕາມວິຖີເພິ່ນນັ້ນແຫຼະພີ່ນ້ອງເອີຍ. ກະຖືວ່າເຮົາເວົ້າແນວໃດກະຕ້ອງໄດ້ຄ່ອຍບອກ ຄ່ອຍສອນ ຄ່ອຍເວົ້າ ຄ່ອຍຈາເນາະ. ກະຕ້ອງ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນອີກເທື່ອໜຶ່ງ ໂດຍ ເນາະ ກໍຄືທາງອ້າຍຮັກອ້າຍແພງຈາກ USA ເນາະ ທີ່ເພິ່ນໄດ້ມາສ້າງຫ້ອງນ້ຳເນາະ ໃຫ້ກັບຄອບຄົວ ຫຼືວ່າໃຫ້ນ້ອງອາລິດທັງຄອບຄົວເລີຍແຫຼະ ໄດ້ມີຫ້ອງນ້ຳໃຊ້ ໂດຍ ໄດ້ມີບ່ອນຖືວ່າສະດວກສະບາຍ ສະບາຍ ເນາະ ຂຶ້ນຫຼາຍຈາກແຕ່ກ່ອນ ໃນເມື່ອແຕ່ກ່ອນກໍຕ້ອງໄດ້ໄປພຸ້ນລະ ເຂົ້າປ່າເຂົ້າດົງ ເຂົ້າປ່າເຂົ້າດົງ ຍາມຝົນຕົກ ແຕ່ປັດຈຸບັນນີ້ກໍຖືວ່າສ້າງຄວາມສະດວກສະບາຍເຂົ້າຂຶ້ນຫຼາຍ ໂດຍ ກໍຄືເພິ່ນກໍໄດ້ມີຫ້ອງນ້ຳຊົມໃຊ້ຢູ່ໃນເຮືອນນີ້ ອັນໜຶ່ງກໍຄືເພື່ອຄວາມສະດວກສະບາຍໃນຄອບຄົວ ອັນທີສອງ ໄດ້ສ້າງຫ້ອງນ້ຳນີ້ຂຶ້ນມາແລ້ວ ກໍເພື່ອມີແຂກມີຄົນ ມີງານ ຄືດັ່ງທີ່ງານທີ່ແລ້ວຜ່ານມາຫວ່າງ ໂດຍ ມື້ວານນີ້ໂລດເນາະ ກໍຄືງານລະປືບເຮັດບຸນຕາມຮີດຄອງປະເພນີຂອງພໍ່ເພິ່ນເນາະ ຫຼືວ່າບ້ານເຮົາເອີ້ນວ່າງານແຈກຫາພໍ່ ງານແຈກຫາພໍ່ຫາແມ່ເພິ່ນນັ້ນ ໂດຍ ເພາະວ່າມີຄອບຄົວມີຄວາມເຈັບເປັນເອັນອຸ່ນ ໂດຍ ກໍເລີຍໄດ້ສ້າງຮີດສ້າງຄອງ ຫຼືວ່າຈັດງານໂຕນີ້ຂຶ້ນມາ ກໍຖືວ່າສຳເລັດເສັດສິ້ນໃນມື້ວານນີ້ທີ່ບໍ່ຕຸກມາຖ່າຍຫັ້ນ ກໍບໍ່ທັນຊ້ຳເນາະ ບໍ່ທັນ ພິທີກໍຖືວ່າສ້າງຄວາມສະດວກສະບາຍໃຫ້ກັບອ້າຍນ້ອງຍາດຕິພີ່ນ້ອງທີ່ມາຮ່ວມງານ ຫຼືວ່າທີ່ມາຮັບໃຊ້ໃນງານນັ້ນ ກໍຖືວ່າດີມົກດີໃຈ ສາທຸນຳຫັ້ນແຫຼະ ນຳຂອບບຸນຂອບຄຸນນຳຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະ ຂໍໃຫ້ຜູ້ໃຫຍ່ໃຈບຸນເພິ່ນກໍຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະ ມີແຕ່ຄວາມສຸກຄວາມຈະເລີນ ສິ່ງສຳຄັນຢ່າເຈັບຢ່າຈົນເນາະ ເຮັງໆລວຍໆ ເອົ້າ ສ່ຳນັ້ນ ອັນນີ້ກໍຄືຕາງໜ້າເວົ້າແທນພໍ່ເພິ່ນ ໂດຍ ເນາະ ເພາະວ່າພໍ່ກັບແມ່ເພິ່ນກໍເວົ້າບໍ່ຄ່ອຍເປັນ ຄັນເວົ້າງ່າຍໆກໍສື່ສານຄວາມລາວຍັງບໍ່ທັນຄັກທາງສັງຄົມເຮົາເນາະ ໂດຍ ເອົາ ມີເທົ່ານັ້ນ ຢາກລົມນຳພໍ່ເນາະ ໂດຍ ໂດຍ ບັດນີ້ຊິໄປຫາລູກສາວເຈົ້າກ່ອນບັດນີ້ ໂດຍ ບໍ່ເປັນຫຍັງ ໂດຍ ໂດຍ ອ້າວ ລູກສາວກໍນັ່ງຖ້າແລ້ວພີ່ນ້ອງບັດນີ້ເນາະ ບໍ່ມີຫຍັງໄດ້ມາຝາກລູກສາວນີ້ນະ ບັນຊວນ ສະບາຍດີ ສະບາຍດີ ໂຕ ຄືແຕ່ງໂຕງາມແທ້ມື້ນີ້ເນາະ ອ້າວ ໄດ້ຊຸດມາແຕ່ທາງໃດອີກນີ້ ຄືຊຸດໄທເລີຍນີ້ເນາະ ຊຸດເຂົາໃຫ້ ຊຸດມາແຕ່ທາງໃດ ເຂົາມາແຈກບໍ່? ຮະ? ເອົາ ຊຸດເຂົາມາແຈກນະ ຜູ້ໃດມາແຈກ? ຄ່ະ ເຮົາໃຫ້ໜໍ່ໄມ້ເຂົາ ເຂົາວ່າເອົາເສື້ອໃຫ້ ເອົາໜໍ່ໄມ້ໃຫ້ເຂົາ ໂອ້ ແລ້ວເຂົາເອົາເສື້ອນີ້ໃຫ້ ມັກບໍ່ເສື້ອໂຕນີ້? ມັກເລີຍເນາະ ນະ ເຂົ້າປຸ້ນຕາມຄຳນັດ ແລ້ວກະມີຂະໜົມ ເພາະວ່າຢ້ານສຳມະເລັກຫຼາຍມື້ ສຳມະເລັກໄປໃສໝົດມື້ນີ້? ສຳມະເລັກເດັກນ້ອຍໄປໃສໝົດ? ຄືບໍ່ເຫັນມື້ນີ້? ຢູ່ເຮືອນເຂົາ ຢູ່ເຮືອນເຂົາເນາະ ເຂົາບໍ່ໄດ້ມາເນາະ ໂດຍ ແມ່ນບໍ່? ພໍດີເຂົາບໍ່ໄດ້ມາກໍພໍດີເລີຍເນາະ ດຽວຕັ້ງກ້ອງກ່ອນ ມື້ນີ້ຢູ່ ອາລິດຢູ່ເຮືອນທ່າອ້າຍມື້ນີ້ເນາະ ມື້ວານນີ້ອາລິດເມື່ອຍແຮງ ມື້ວານນີ້ເນາະ ມື້ນີ້ຖືວ່າ ໂອ້ ງາມເດ້ພີ່ນ້ອງເອີຍ ອໍລາເລີຍມື້ນີ້ເນາະ ອໍລຶ ອໍລາງາມຫຼາຍພີ່ນ້ອງເນາະ ຖືວ່າມື້ວານນີ້ເພິ່ນເມື່ອຍ ປົກກະຕິເພິ່ນແຫຼະບໍ່ໄດ້ນັ່ງບໍ່ໄດ້ນອນ ນອນອີ່ມແລ້ວຕິມື້ນີ້? ຮະ? ອີ່ມແລ້ວ ອີ່ມແລ້ວເນາະ ໄປແລ້ວ ອາລົມດີຕິມື້ນີ້? ອາລົມດີ ອາລົມກໍດີມື້ນີ້ເນາະ ມື້ນີ້ມາຫານ້ອງສາວເພິ່ນ ກໍບໍ່ມີຫຍັງມາຝາກມາຕ້ອນ ວ່າຊິຊື້ໄກ່ກໍໄກ່ພັນ ອ້າຍຄິດວ່າ ໂອ້ ບໍ່ປານໃດລະໄກ່ພັນ ເຈົ້າຢາກບໍ່ໄກ່ພັນ? ອ້າຍບໍ່ປານໃດເນາະ ມັນບໍ່ແຊບເນາະ ໂດຍ ກິນແລ້ວກໍເຈັບຄໍ ເຈັບແຂ້ງ ເຈັບແຂນ ເຈັບແອວ ນີ້ ອາລິດ ຫຍັບໄປອີກໜ້ອຍໜຶ່ງກໍໄດ້ ອາລິດ ພຸ້ນລະ ພຸ້ນລະ ໄປໄກໆ ຫຍັບໄປໄກໆໜ້ອຍໜຶ່ງ ນີ້ພີ່ນ້ອງ ສາວອາລິດຄົນງາມ ສາວງາມບ້ານປ່າແຫ່ງບ້ານໃໝ່ວັງເງືອກ ອັນນີ້ເນາະ ມຸມນີ້ຄືວ່າໂອເຄສຸດແລ້ວບໍ່ ມຸມນີ້ເນາະ ຫຼືວ່າຕ້ອງຕາລ່າງບໍ່ເນາະ? ບໍ່ຕາລ່າງກໍໄດ້ ຢູ່ນີ້ແຫຼະ ມື້ນີ້ຄັນອ້າຍບໍ່ມາຫາຊິໄປໃສມື້ນີ້? ຮະ? ທາງສວນ ທາງສວນ ທາງດຸນະເຈົ້າເນາະ ຮະ? ບໍ່ໄດ້ດຸແຫຼະ ເປັນວຽກເຮົາແລ້ວ ເປັນວຽກເຈົ້າ ໂອ້ ທາງດຸທາງໝັ່ນໄປເລີຍ ຮະ? ເອົາພ້າບໍ່? ໄປເອົາກ້ອງໃຫ້ກໍໄດ້ ໄປທາງໃດເອົາພ້າ? ໂອ້ ກາໄຟແດກນະ ຜູ້ນີ້ເນາະ ເອົາເມຍເນາະ ເປັນວຽກເປັນງານແທ້ໆ ເອົາລູກເອົາເມຍນີ້ກໍເນາະ ຄັນເອົາລູກເອົາເມຍແລ້ວເປັນວຽກເປັນງານໂລດ ພີ່ນ້ອງເອີຍ ເຂົາເຈົ້າໄປໃສນະ? ໄປທາງສວນບໍ່? ໂອ້ ເຈົ້າກໍຊິໄປພຸ້ນແຫຼະ ຄັນອ້າຍບໍ່ມານີ້ ຫຼືວ່າອ້າຍເມືອແລ້ວຊິໄປ? ເຮົາຜູ້ດຽວ ຜູ້ດຽວບໍ່ໄປເນາະ ຢ້ານແມ່ນບໍ່? ໂດຍ. ຢ້ານຜູ້ບ່າວຕາມທາງນີ້ເນາະ ຂີ້ເຫຼົ້າອີກເນາະ. ຢ້ານນະ ມີຜູ້ບ່າວຕາມທາງ. ໂອ້ຍ ຜູ້ຈົບຜູ້ງາມພີ່ນ້ອງເອີຍ. ນີ້ແຫຼະ ຄັນມາແລ້ວກໍຢາກມາອີກເນາະ FC ເຫັນກໍຄິດຮອດຄິດເຖິງ ຢາກມາຫານ້ອງອາລິດ. ນອນຫຼັບຢູ່ບໍ່ຄືນນີ້? ຝັນດີຢູ່ຕິ? ຫຼັບແຫຼະ. ຫຼັບເມື່ອຍເນາະ ເມື່ອຍແຮງເນາະ. ໂດຍ. ເຮັດວຽກໜັກ ປົກກະຕິແຫຼະ. ເຮັດຫຍັງ? ຮະ? ເຮັດຫຍັງ? ອ້າຍຖ່າຍຄລິບນີ້ແຫຼະ ອາລິດເອີຍ ບໍ່ໄດ້ເຈີກັນດົນເນາະ. ຕະ ອັນນີ້ຄືສະໄຕຂອງອາລິດແທ້ໆເລີຍພີ່ນ້ອງເອີຍ ກໍຄືເພິ່ນຈະນຸ່ງສິ້ນເນາະ ນຸ່ງສິ້ນ ເພິ່ນໃສ່ ປົກກະຕິນີ້ ໂອ້ ຫາຍາກເດ້ ເພິ່ນຊິໃສ່ເສື້ອຈັ່ງຊີ້ໄດ໋ ເພາະວ່າເພິ່ນຮັກສາຜິວເນາະ. ເບິ່ງຄວາມຂາວ ຄວາມຂາວຄວາມງາມເນາະຂອງອາລິດ ອໍລາອາລິດ ອໍລາແທ້ໆ ອໍລາວ່າເລີຍ. ມື້ນີ້ອ້າຍມາຫາເນາະ ປົກກະຕິຄັນອ້າຍບໍ່ມານີ້ ມື້ນີ້ຊິຕ້ອງໄດ້ໄປເຮັດສວນມັນແມ່ນບໍ່? ໂດຍ. ໄປເສຍຫຍ້າ ແລ້ວກໍຈູດພ້ອມເນາະ. ມື້ນີ້ແມ່ໄປໃສມື້ນີ້? ກົນມັນ. ໄປກົນມັນ ກົນເໝັນແມ່ນບໍ່? ພາສາເຈົ້າເອີ້ນເໝັນເນາະ. ເອີ້ນມັນ. ມັນຄືກັນບໍ່? ບໍ່ແມ່ນເໝັນ. ບໍ່. ເອີ ເໝັນຕົ້ນ ເໝັນຕົ້ນຊິບໍ່ແມ່ນບໍ່? ບໍ່ແມ່ນເນາະ. ນີ້ລະພີ່ນ້ອງ ມື້ເຊົ້ານີ້ໃຜລຸກໜຶ້ງເຂົ້າ? ເອີ ເອື້ອຍບໍ່? ເອີ ບໍ່ແມ່ນ ນ້ອງໃພ້ເນາະ. ນ້ອງໃພ້ລຸກໜຶ້ງເຂົ້າ ເພາະວ່າສອງສາມມື້ທີ່ຜ່ານມາ ນ້ອງສາວເພິ່ນມີງານ ຫາກະຈົບໄປມື້ວານນີ້ພີ່ນ້ອງເອີຍ. ມື້ນີ້ບ່າວຕຸກເລີຍມາແວະຫາເນາະ ນ້ອງອາລິດຄົນງາມເນາະ ນີ້ຢູ່ຕາມຄົວເພິ່ນນີ້ແຫຼະ ນີ້ຢູ່ເຮືອນຄົວ. ອັນນີ້ຄືທາງເຂົ້າຫ້ອງສາວໂສດ ອັນນີ້ເນາະ ໃນຫ້ອງສາວໂສດ ຄືວ່າດຳໝົດແລ້ວ ຝານີ້ສາວໂສດ ດັງໄຟ ໄຟບໍ່ໄດ້ເຂົ້າໄປ ບໍ່ເຂົ້າໄປທາງໃນບໍ່ ຄວັນໄຟນັ້ນ ເຂົ້າບໍ່? ເຈົ້າບໍ່ອັນນັ້ນບໍ່ ເຈົ້າບໍ່ສະໝັກຊະບໍ່? ປະຕູຜ້າຫົ່ມ ຕູ້ຜ້າຫົ່ມເອົາ. ໜາວບໍ່? ອາກາດຊ່ວງນີ້ໜາວບໍ່? ໜາວເນາະ. ບໍ່ໄດ້ໜາວ ຫ້ອງເຮົາມັນບໍ່ມີລົມ ບໍ່ໄດ້ເຂົ້າ. ໂອ້ ສະແດງວ່າອຸ່ນ. ຍາມນີ້ພໍດີຢູ່ເນາະ. ຫ້ອງນອນອາລິດນີ້ ອ້າຍເຄີຍໄປເຫັນແລ້ວພີ່ນ້ອງເອີຍ ບ່າວຕຸກເຄີຍເຂົ້າໄປເຫັນແລ້ວເນາະ ເສື້ອປະມານສາມເຄືອພີ່ນ້ອງ ຢູ່ສູງໆ ແມ່ນບໍ່? ແມ່ນ. ເອີ ຈັ່ງບໍ່ເຈັບແອວເນາະ ບໍ່ເຈັບກະໂຕແມ່ນບໍ່? ເວລາມາແຕ່ວຽກແຕ່ງານເມື່ອຍໆ ຈັ່ງບໍ່ເຈັບກະໂຕ. ເປັນຈັ່ງໃດ ບໍ່ຄິດຮອດ FC ບໍ່? FC ຄິດຮອດຄິດເຖິງນັ້ນນີ້ ຈຶ່ງບອກມາຫານີ້. ຄິດຮອດແຫຼະ. ຄິດຮອດເນາະ. ເອີ ພີ່ນ້ອງ ເອົ້າ ເປັນຈັ່ງໃດ ຄອມເມັນມາເບິ່ງດູ ນ້ອງອາລິດແຕ່ງໂຕຈັ່ງຊີ້ງາມບໍ່? ອໍລຶບໍ່? ອໍລຶອໍມາມບໍ່ເນາະ? ມື້ນີ້ຊື້ເຂົ້າປຸ້ນມາຝາກເພິ່ນ ໃຫ້ເພິ່ນ ໃຫ້ນາງເອກນາງຟ້າ ໃຫ້ຂອງເຮົານີ້ຕຳເຂົ້າປຸ້ນສູ່ກິນມື້ນີ້. ຄັນມີໝາກຫຸ່ງນີ້ ໂອ້ ຕຳໝາກຫຸ່ງກໍແຊບ ຕຳເຂົ້າປຸ້ນກໍແຊບເນາະ ຄົນງາມຕຳເນາະ. ນີ້ເວລາລາວບໍ່ຍິ້ມນີ້ກໍມີສະເໜ່ ເວລາລາວຍິ້ມນີ້ຄັກ ນີ້ ເອີຍ ອໍລຶອໍມາມ ພີ່ນ້ອງເນາະ. ງາມຫຼາຍເດີ ນ້ອງສາວເຮົານີ້ເນາະ. ບໍ່ໄດ້ເຈີກັນແຕ່ດົນໆ ພີ່ນ້ອງ. ເອົ້າ ແນວນີ້ບໍ່ມີຫຍັງດອກມື້ນີ້ ມີທີ່ມາຫາມື້ນີ້ເນາະ ມາຫານ້ອງອາລິດເພິ່ນນີ້ເນາະ. ຕ້ອງຫຍັບກ້ອງເຂົ້າໃກ້ໆຈັກໜ້ອຍເນາະ. ຂະໜາດລາວບໍ່ຍິ້ມລາວຍັງງາມເລີຍນີ້ ລາວຍິ້ມຈັກຊິສ່ຳໃດເນາະ ອາລິດເນາະ. ອ້າວ ມີຂາຕັ້ງກ້ອງແລ້ວບັດນີ້ເນາະ. ຫຍັບເຂົ້າໄປໃນຝາກໍຫຍັບອອກມາພີ້ ເອີ ຫຍັບອອກມາພີ້. ເອົານີ້ຫຍັບພີ້ ຫຍັບມາພີ້ ຫຍັບມານີ້. ໂອ້ຍ ນີ້ແຫຼະ ກໍມີທາງຜູ້ໃຫຍ່ໃຈບຸນຄືເກົ່າຫັ້ນແຫຼະ ເພິ່ນໄດ້ແຊັດຫາຢູ່ບໍ່? ເອີ ເພິ່ນມອບຝາກເງິນມານຳອ້າຍເນາະ ຈຳນວນ 2 ລ້ານກີບ ມາມອບໃຫ້ນ້ອງເດີ. ມື້ວານນີ້ບໍ່ໄດ້ມອບໃຫ້ ເພາະວ່ານ້ອງໜ້າບູດ ອ້າຍເລີຍບໍ່ມອບ ຢ້ານນ້ອງເມື່ອຍເນາະ. ມື້ນີ້ເອົາເງິນມາມອບໃຫ້ ຫຼັງຈາກທີ່ເພິ່ນເຮັດຫ້ອງນ້ຳໃຫ້ແລ້ວເນາະ ເຮັດຫ້ອງນ້ຳໃຫ້ເສັດສິ້ນເປັນທີ່ຮຽບຮ້ອຍເນາະ. ແລ້ວກໍບ່າວຕຸກມາອັບເດດໃນມື້ວານນີ້ ແລ້ວກໍມື້ນີ້ກໍນຳເງິນນີ້ມາມອບໃຫ້. ທີ່ຈິງຢາກມອບໃຫ້ແຕ່ວານນີ້ ແຕ່ວ່າ ຍາກ ເພາະວ່າຄົນກະຍັງຫຼາຍ ແຂກຄົນກະຍັງຫຼາຍ ເພິ່ນກະຍັງຍາກວຽກຍາກງານ ເຮົາກະເລີຍຫາໂອກາດມື້ນີ້ມາມອບເງິນຈຳນວນນີ້ໃຫ້ນ້ອງສາວເພິ່ນ ເອົາໄວ້ໃຊ້ໄວ້ຈ່າຍເນາະ ຫຼືວ່າໄວ້ອີ່ຫຍັງກະແລ້ວແຕ່. ເອົ້າ ອັນນີ້ເປັນແທນນ້ຳໃຈເນາະ ຈາກທີ່ອ້າຍບໍ່ໄດ້ມາທ່ຽວມາຫາແຕ່ດົນ ກະນີ້ແຫຼະເປັນສະພານບຸນໃຫ້ເຈົ້ານີ້ ມີຈຳນວນເງິນ 2 ລ້ານກີບມາມອບໃຫ້ເດີ ນີ້ເດີ. ໂດຍ. ເອົາຍິ້ມໃສ່ກ້ອງແດ່ ໜຶ່ງ ສອງ ແກັບໆ. ໂອເຄ ມອບໃຫ້ເລີຍເດີ. ໂດຍ. ເງິນຈຳນວນນີ້ຊິເອົາໄປເຮັດຫຍັງ? ຊິເອົາໄປຊື້ ຊື້ຫຍັງ? ຊື້ເຄື່ອງ. ຊື້ເຄື່ອງ. ໂດຍ. ຢາກໄດ້ອີ່ສັງ? ໄດ້ເສື້ອ. ໄດ້ເສື້ອ. ໂອ້ ເສື້ອແຂນຍາວນີ້ບໍ່ ຫຼືວ່າເສື້ອແຂນສັ້ນ? ເສື້ອແຂນສັ້ນ. ເສື້ອແບບໃດກໍໄດ້. ແບບໃດກໍໄດ້ເນາະ ເພາະວ່າຊ່ວງນີ້ເປັນຍາມໜາວແລ້ວພີ່ນ້ອງ. ປົກກະຕິເພິ່ນ ດຽວອ້າຍຖ່າຍຮູບສົ່ງໃຫ້ລາວເບິ່ງຈັກໜ້ອຍເດີ. ນະ ດຽວຊິຖ່າຍເປັນວິດີໂອ ເພາະວ່າລາວຈັ່ງຊິອັນນັ້ນມາ ເອົາມາກ່ອນໜ້ອຍໜຶ່ງ. ມອບໃຫ້ຄືນເດ້. ອ້າວ ສະບາຍດີທ່ານຜູ້ຊົມ ມື້ນີ້ມີເງິນຢູ່ 2 ລ້ານກີບເນາະ ມາມອບໃຫ້ນ້ອງອາລິດ ເປັນສະພານບຸນໃຫ້ນ້ອງອາລິດ. ມີທັງຜູ້ໃຫຍ່ໃຈບຸນຈາກ USA ຫຼືວ່າຕ່າງປະເທດເນາະ. ອັນນີ້ອ້າຍເອົານຳມາມອບໃຫ້ແລ້ວເດີ ເພາະວ່າຜູ້ເພິ່ນເຮັດຫ້ອງນ້ຳໃຫ້ອາລິດນັ້ນແຫຼະເນາະ ເຮັດຫ້ອງນ້ຳຮຽບຮ້ອຍແລ້ວ ແລ້ວກະມື້ວານນີ້ຖືວ່າອ້າຍບໍ່ໄດ້ມອບໃຫ້ນ້ອງເນາະ ມີແຕ່ມາມອບຫ້ອງນ້ຳ. ມື້ນີ້ມີເງິນຈຳນວນ 2 ລ້ານນະນີ້ ມາມອບໃຫ້ອາລິດແລ້ວເດີ. ຂອບຄຸນ ຂອບຄຸນ. ອາລິດໄດ້ເງິນ 2 ລ້ານແລ້ວ ຊິເອົາໄປເຮັດຫຍັງ? ໄປຊື້ເຄື່ອງ. ໄປຊື້ເຄື່ອງ. ໂດຍ. ໂອ້ ຊື້ເສື້ອໃສ່ບໍ່? ໂອ້ ເພິ່ນຊິໄປຊື້ເສື້ອງາມໆ ແຕ່ງຕົວງາມໆເນາະ. ໂອ້ຍ ຄົນຊິງາມ ນຸ່ງແນວໃດກໍງາມພີ່ນ້ອງເອີຍເນາະ. ນຸ່ງຊຸດໄປໄຮ່ໄປສວນກໍງາມ. ດີໃຈບໍ່ ມີຜູ້ໃຫຍ່ໃຈບຸນຮັກແພງນີ້? ດີໃຈ. ດີໃຈເນາະ. ຢາກໃຫ້ມີຜູ້ໃຫຍ່ໃຈບຸນຮັກແພງແບບນີ້ຕະຫຼອດບໍ່? ໂດຍ. ຄັນຊັ້ນນ້ອງຕ້ອງໝັ່ນເຮັດຄລິບເດີ ໝັ່ນເຮັດຄລິບຕະຫຼອດ. ຄັນໝັ່ນເຮັດຄລິບກໍມີຄົນຮັກຄົນແພງແບບນີ້ຕະຫຼອດ ຕະຫຼອດແຫຼະ ອາລິດເອີຍ. ອາລິດມີຫຍັງຢາກບອກຜູ້ໃຫຍ່ໃຈບຸນບໍ່ ທີ່ເພິ່ນມອບເງິນໃຫ້? ບອກເພິ່ນເລີຍ. ຂອບຄຸນຜູ້ໃຫຍ່ໃຈບຸນເດີ ທີ່ຝາກເງິນມາໃຫ້. ຂໍໃຫ້ຜູ້ໃຫຍ່ໃຈບຸນມີສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ໂອເຄ ຈົບໆ ງາມໆເນາະ. ນີ້ຄືຄັ້ງແລກທີ່ວ່າອາລິດກ້າແບບວ່າສະແດງອອກ ແລ້ວກໍເວົ້າບໍ່ຂ້ອງບໍ່ຄາອີກມື້ນີ້ເນາະ. ເພິ່ນດີມົກດີໃຈຫຼາຍ. ເອົາເກັບໄວ້ຊະເງິນນະ ເອົາໄວ້ ຈັບໄວ້ນັ້ນແຫຼະ ເອົາປ້ອນເຂົ້າໄປ ມີຄົນຈັບເອົາຢູ່ທາງລຸ່ມພຸ້ນອີກບໍ່ ແລ້ວເນາະ. ຮັກສາໄວ້ດີໆເດີ. ໂດຍ. ຍັງຢູ່ຕິເງິນເອົາມາໃຫ້ຊຸດກ່ອນນັ້ນ? ໝົດແລ້ວ. ຮະ? ແລ້ວ. ໝົດແລ້ວ. ເອົາໄປຊື້ຫຍັງໝົດ? ເອົາໄປຊື້ນັ້ນ. ຫື? ຊື້ອັນນັ້ນ. ຊື້ຫຍັງ ຊື້ອັນນັ້ນ? ຮະ? ອ້າຍກໍບໍ່ຮູ້ເລີຍເນາະ. ຊື້ອັນນັ້ນ. ແມ່ນຫຍັງຊື້ອັນນັ້ນລະ? ເອົາໄປເຮັດຜົມ. ໂອ້ ໄປເຮັດງາມ. ນັ້ນແຫຼະ ບໍ່ໄປໄທນຳອ້າຍ ໄປໄທນຳອ້າຍ ນຳສາມສາວນີ້ກໍພາໄປເຮັດງາມແຫຼະ ເຮັດຍືດຜົມ ເຮັດຍືດຫຍັງ ສາມສາວເຮັດຍືດຜົມມັນກໍງາມຫຍັງ. ອາລິດໄປ ໂອ້ ອາລິດ ຄົນຖາມຫາອາລິດຫຼາຍເດ້ ຄືບໍ່ເອົາສາວອາລິດມາແດ່ວ່າຊັ້ນ ບໍ່ນ້ອງອາລິດມາແດ່. ອາລິດຢາກໄປຢູ່ບໍ່ອາລິດ? ຢ້ານແຕ່ອາລິດບໍ່ຢາກໄປເນາະ. ຄັນມີຄົນເຮັດພາສະປອດໃຫ້ ເຮັດບັດປະຈຳໂຕໃຫ້ ໄປທ່ຽວໄທ ໄປບໍ່? ໄປ. ໄປ. ເວົ້າແທ້ໃດ໋. ເວົ້າແທ້ແຫຼະ ເພາະວ່າມີຢູ່ໃດ໋ ຜູ້ໃຫຍ່ໃຈບຸນເພິ່ນຖາມມາ ເພິ່ນຈະເຮັດບັດປະຈຳໂຕໃຫ້ ແລ້ວກໍເຮັດພາສະປອດໃຫ້ ອາໄສອາລິດໄປທ່ຽວໄທ. ຈັກໜ້ອຍນີ້ງານບຸນພະທາດພະນົມອີ່ຫຍັງນີ້ ຢາກໄປເຫັນບໍ່ປະເທດໄທ? ອ້າຍຊິພາໄປ. ຢາກໄປແຫຼະ. ຢາກໄປເນາະ. ຢາກໄປ ອ້າຍຊິພາໄປ ພາໄປທ່ຽວ. ໄປກໍໄປກັບຄອບຄົວອ້າຍນັ້ນແຫຼະ ບໍ່ແມ່ນແຕ່ໄປແຕ່ເຮົາສອງອ້າຍນ້ອງດອກ ມັນກໍບໍ່ຄື ບໍ່ງາມ. ດຽວຊິພາຄອບຄົວໄປ ໂອເຄ. ນີ້ແຫຼະພີ່ນ້ອງ ຜູ້ຈົບຜູ້ງາມ. ເບິ່ງ ເອົາ ຖ່າຍຮູບໃຫ້ເພິ່ນເບິ່ງອີກກ່ອນ. ເອົາ ຈັບເງິນມາອີກ ບໍ່ແລ້ວເດ້ ເງິນນະຖິ້ມນະ ຢ່າມາຖິ້ມເດ້ ຈັບເອົາມາກ່ອນໜ້ອຍໜຶ່ງ ຖິ້ມຢູ່ໂນ້ນ ເອົາມາກ່ອນ ເອົາມາກ່ອນໜ້ອຍໜຶ່ງ. ຍັງເດ້ ຍັງເດ້ ຍັງເດ້. ເຮັດເຜີມາຖ່າຍຕະຫຼອດເລີຍ ບ່າວຕຸກນີ້ລາວວ່າ ອາລິດ. ເອົາ ຈັກປິວໄປໃສໝົດແລ້ວ. ເອົາຖິ້ມໄວ້ໃນກະຢາງ. ເອົາສ່ຳນັ້ນແຫຼະ ເອົາມາ ເອົາສ່ຳນັ້ນກໍໄດ້. ອັນນີ້ເລີຍ ຈັບນີ້ເລີຍ. ຈັບນີ້ເລີຍ. ປິ່ນຫົວຂຶ້ນໄດ້ ຢ່າໄປປິ່ນອັນນັ້ນລົງໄດ້. ປິ່ນຫົວທ່ານໄກສອນ. ທ່ານໄກສອນຢູ່ໃສ? ນີ້ເດ້ ບໍ່ທ່ານໄກສອນນີ້. ຈັບແບບນີ້. ແລ້ວຈະຈັບແນວນີ້ ແນວນີ້ກໍໄດ້ ໂອເຄ ດຽວຖ່າຍຮູບສົ່ງໃຫ້ເພິ່ນເບິ່ງເດີ. ຍິ້ມຢູ່ແມ່ ອີກຮູບໜຶ່ງ ຍິ້ມງາມໆເດ້ ຍິ້ມ ເອີຍ ແນວບໍ່? ງາມບໍ່? ຂີ້ຮ້າຍ. ໂອ້ ມີແຕ່ວ່າຕົວເອງຂີ້ຮ້າຍຕະຫຼອດເນາະ ບໍ່ຍອມຮັບ ບໍ່ຍອມຮັບວ່າເຈົ້າຂອງງາມເລີຍເນາະ ອາລິດນີ້ເນາະ. ເອົ້າ ໂອ້ ກ້ອງລົ້ມ ກ້ອງລົ້ມ ລົ້ມກ້ອງ. ກໍຖືວ່າສຳເລັດເດີພີ່ນ້ອງເນາະ ຖືວ່ານຳເງິນມາມອບໃຫ້ນ້ອງສາວເພິ່ນເສັດສິ້ນເປັນທີ່ຮຽບຮ້ອຍເນາະ. ຮອດແລ້ວເດີ ອ້າຍຮັກອ້າຍແພງຜູ້ໃຫຍ່ໃຈບຸນເດີ ເອົາເງິນມາມອບໃຫ້ນ້ອງອາລິດແລ້ວເນາະ ຈຳນວນເງິນແມ່ນ 2 ລ້ານກີບ ມາມອບໃຫ້ຮອດມືເພິ່ນແລ້ວບັດນີ້ເນາະ. ມີແຕ່ເຈົ້າກໍແຊັດບອກຂອບບຸນຂອບຄຸນເພິ່ນແດ່ເດີ ວ່າຂອບບຸນຂອບຄຸນອ້າຍເດີ ທີ່ເມດຕາທີ່ຝາກເງິນເນາະ ທັງເຮັດຫ້ອງນ້ຳໃຫ້ນ້ອງ ວ່າຊີ້ແຫຼະ. ນ້ອງກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ ໃຫ້ອ້າຍສຸຂະພາບແຂງແຮງເນາະ ຢູ່ດີມີແຮງ ໂຊກໝານລ່ຳລວຍ ສ່ຳນີ້ແລ້ວກໍແລ້ວ. ໄດ້ຕິ ສ່ຳນີ້ບອກເພິ່ນ? ໄດ້. ແຊັດຫຼິ້ນນຳອ້າຍເພິ່ນແດ່ ເພິ່ນບອກນະ ເພິ່ນຮັກແພງເຈົ້າຄືນ້ອງຄືນຸ່ງຜູ້ໜຶ່ງນີ້ແຫຼະ ບໍ່ໄດ້ມີອີ່ຫຍັງດອກເນາະ. ເພິ່ນກໍມີຄອບຄົວ ມີລູກ ມີເມຍ ລຽບຮ້ອຍເນາະ ຖືວ່າມີລຽບຮ້ອຍໝົດແລ້ວເນາະ ແຕ່ວ່າເພິ່ນເຫັນເຈົ້ານະຄືນ້ອງສາວເພິ່ນ ເພິ່ນກໍເລີຍອີ່ຕົນສົງສານ ຫຼືວ່າຮັກແພງ ບໍ່ມີອີ່ຫຍັງເນາະ ກໍເລີຍເຮັດຫ້ອງນ້ຳ ຝາກເງິນຝາກຄຳມາໃຫ້. ບາງທີເພິ່ນເວົ້າວ່າຍັງຊິເຮັດພາສະປອດໃຫ້ເຈົ້າຢູ່ໃດ໋ເນາະ ບາງເທື່ອເຈົ້າໄດ້ຢາກໄປທ່ຽວຕ່າງປະເທດເດ້ເນາະ ກໍໄດ້ໄປເນາະ. ຈັກໜ້ອຍມີຄອບມີຄົວມີຫຍັງແລ້ວກໍແລ້ວແຫຼະ ບໍ່ໄດ້ໄປທ່ຽວໄປຫຍັງທາງໃດແຫຼະ ແມ່ນບໍ່? ຖືວ່າກໍຄືຊິຍັງດົນຢູ່ນ້ອງເນາະ ຮະ? ໂດຍ. ຍັງດົນຢູ່ຕິເນາະ ຢ່າເຮັດຄືມື້ວານນີ້ໄດ້ ຕົກໃຈໝົດ ຄິດວ່າງານດອງນ້ອງອາລິດຊະດອກ ຄົນບັກຫຼາຍໆ ພີ່ນ້ອງເອີຍ ກຳລັງມີບ່ອນອັນລຳວອກລຳວົງຄັກແນ່ເນາະ. ເອົາ ໂອເຄ ພີ່ນ້ອງເນາະ ນ້ອງອາລິດກໍຖືວ່າເພິ່ນກໍເຂີນກໍອາຍແລ້ວ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ້າໃຜມັກຮັກຄລິບນີ້ກໍຝາກເປັນຂວັນ ແລະ ກຳລັງໃຈ ແລ້ວກໍຝາກຕິດຕາມໃນ EP ຕໍ່ໄປ. ສຳລັບ EP ນີ້ ບ່າວຕຸກ ແລະ ນ້ອງອາລິດ ຂໍລາໄປກ່ອນນະ. ສະບາຍດີອາລິດ. ສະບາຍດີ. ໂອເຄ.